ນັ້ນຢູ່. ເອົາຄືນ. ບໍ່ເອົາບໍ່ຊັ້ນເຮົາ ບໍ່ເອົາເນາະ. ເຈົ້າ ເວົ້າເຖິງເຮົາໄດ້ແບບ ຄືເວົ້າໃນໄວເຮົາຊ່ຳນີ້ຫັ້ນນະ. ຄັນໄດ້ປະແລ້ວ ໃນຄວາມຄິດເຮົານະ ໃນໄວເຮົາຊ່ຳນີ້ ສ່ວນໂຕເຮົານີ້ ໃນເມື່ອເຮັດແນວນັ້ນນີ້ ຫ້ວຍ ເຮົາລະຜູ້ໜຶ່ງບໍ່ເອົາໄດ໋. ປາໂທ້ ລົມໃຜ ພໍ່ນີ້ ໃຜລົມເຈົ້າ ຄືບໍ່ເວົ້າແຮງໆ ເຮົາວ່າ ເນຍ ມັນຜູ້ບ່າວມັນວ່າ ມັນເວົ້າຈິງໆ ອະ. ນອນຢູ່ກັບພໍ່ຕູ້ຢູ່ນີ້? ບໍ່ ຢູ່ເຮືອນພຸ້ນ. ອໍ ຢູ່ເຮືອນພຸ້ນ. ກາງເວັນ ເຮົາລະນັ່ງຫຼິ້ນຢູ່ ມັນນອນນະ ກອມລູກຢູ່ຫັ້ນນະ ແລ້ວລົມຊິມໃສ່ກັນນະ ຊິມບໍ່ຊິມເຮົາກໍບໍ່ຮູ້ດອກ ເຮົາວ່າພາສາຊຸເຈົ້າ ເຈົ້າເວົ້າແຮງໆໂລດ ຜູ້ບ່າວມັນວ່າ ໂອ້ ເຮົາວ່າເນາະ. ພໍ່ຕູ້ຖາມວ່າ ຄຸຍກັບໃຜ ຄື ຄຸຍກັບໃຜ ຄືເວົ້າຄ່ອຍແທ້? ມັນເວົ້າຜູ້ບ່າວມັນວ່າ ຕອບຄຳດຽວ. ມັນເວົ້ານັ້ນ ໂອ້ ມັນແບບ ບໍ່ໄດ້ຈົງໄດ້ຈຽມເຈົ້າຈັກດີ້ ເຮົາວ່າສົມຄວນແລ້ວ. ລາຍລັກອັກສອນລົງ ແມ່ນໂຕນີ້ເນາະ. ແລ້ວນາຍບ້ານ ລາຍລັກອັກສອນເພິ່ນ ໝົດເທົ່ານັ້ນແລ້ວ ກໍຈົບກັນ ໄດ້ແຕ່ຄິດຮອດ ພໍ່ກໍ. ຢູ່ກໍທໍລະມານ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບອີກບາດນີ້ ພົບເຈີກັນເດີພີ່ນ້ອງເດີ ກັບທາງພໍ່ຕູ້ປືນແກັບເຮົາເນາະ. ສາຍານີ້ກໍພໍ່ຕູ້ນີ້ແຫຼະຕັ້ງໃຫ້ພີ່ນ້ອງ ເພາະວ່າລາວມັກໄປຫາກິນນະພີ່ນ້ອງເອີຍ ປາຍປືນແກັບໃສ່ວ່າລະໄປລະບາດນີ້ ຫາຢາກຫາກິນນະເນາະ. ເອົາ ທັກທາຍສຳບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບເຈີກັນ ມາຢ້ຽມຢາມທາງພໍ່ຕູ້ເພິ່ນອີກຮອບໜຶ່ງ ຫຼັງຈາກທີ່ທາງບ່າວໂຕນໄດ້ເຂົ້າມາກັບບ່າວບຸນຮອບກ່ອນນັ້ນເນາະ. ກະ ໂອ້ຍ ແມ່ນຂ່າວບໍ່ດີຮອບກ່ອນນັ້ນກໍໄດ້ພີ່ນ້ອງເອີຍ. ຢ້ານຕາຊານແລ້ວແຫຼະນີ້ ມັນຊິບໍ່ຫັກໝົດເດ້. ບໍ່ຫັກບໍ່? ບໍ່ ເຂົາເອົາເຂົ້າຂຶ້ນເທົ່າໃດແຫຼະ? ອັນນີ້ໃດ ຢ້ານວ່າ ບໍ່ຫັກດອກ ຜູ້ດຽວ ບໍ່ກ່ຽວ ບໍ່ກ່ຽວ. ບໍ່ ຄັນມັນຫັກ ພໍຫັກແຕ່ດົນແລ້ວ ພໍ່ກໍ 50 ປາຍໂລແລ້ວ. ໂທ້ ເອົາ ພົບເຈີກັນມື້ນີ້ກໍໂຊກດີອີກມື້ໜຶ່ງເນາະ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ໂອ້ຍ ມາຢ້ຽມຢາມຖາມຂ່າວອີກກ່ອນຮອບໜຶ່ງເນາະ. ສະບາຍດີເດີຕູ້ເດີ. ສະບາຍດີ ສະບາຍດີ ສະບາຍດີ. ປ້າໂທ້ ແມ່ນຫຍັງຢູ່ເທິງນີ້ນະ? ອ້າວ ໂຕນີ້ກະໂຕ່ງນ້ຳຝົນ ເວລາຝົນຕົກມັນຮົ່ວ ຮົ່ວມັນກໍໃສ່ຫັ້ນເຕັມແລ້ວເອົາໄປຖິ້ມ ຫຳເອີຍ. ຝົນຮົ່ວມາໄດ້ນີ້ ນີ້ ແຖວນີ້ນີ້ ອັນແຖວອັນກະໂປະກະປ໋ອງຫ້ອຍຕາມ ແຕ່ນີ້ໄດ໋ ໂຕ່ງນ້ຳຝົນ ເວລາຝົນຕົກ ຟ້າລົມນີ້. ດຽວເພິ່ນບໍ່ໄດ້ນອນ. ຈັກປ໋ອງຫັ້ນນະ? 10 ປາຍປ໋ອງພຸ້ນແຫຼະ. ນັບຈົນບໍ່ຄູ່ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 78 ປ໋ອງ. 18 ປ໋ອງ ກໍຍັງບໍ່ອັນນັ້ນອີກ ຍັງມີປ໋ອງນີ້ອີກນີ້. ນີ້ຕົວທວນນີ້ສຸດເລີຍ. ພວກຕົວທວນເພິ່ນນີ້ເນາະ. ເຫຼັກຕະປູ ບ່ອນໃດມີເຫຼັກຕະປູຕອກສັງກະສີນັ້ນ ຮົ່ວເບິດ. ເຮົາວ່າ ໂອ້ ມັນກໍເປັນແນວນີ້ ໃຫ້ລຸງນະ ນັ້ນໆໆ ຍັງຕອກບໍ່ຖືກບໍ່ຈັກ ບໍ່ຖືກຈັງຫວະ ບາງເທື່ອຕອກເບວນັ້ນນີ້ ມັນບໍ່ກຸບ ມັນບໍ່ງຽງມັນນະເນາະ ມັນກໍຊຶມເຂົ້າ. ແມ່ນ ກຸບມັນບໍ່ແຈບ ມັນບໍ່ປະກົບກັບອັນສັງກະສີຄັກເນາະ. ໄມ້ນີ້ຫັ້ນ ເຫັນເບິ່ງເຫຼັກຕະປູສ່ຽວນີ້ສ່ຽວນັ້ນ ມັນຕອກ ມັນຊິໄປຫັ້ນ ທຳມະດາກໍຕອກຊື່ລົງພຸ້ນນີ້ ບ້ຽວ ບ້ຽວວ່າພຸ້ນ ມັນງຽງບັດນີ້ກຸບມັນ ເຈົ້າຊິທັບໄປມັນກໍຂາດບ່ອນນັ້ນ ນ້ຳກໍຊຶມເຂົ້າ. ພໍ່ກໍເຄີຍເຮັດຢູ່ນະ ແຕ່ວ່າພໍ່ຂຶ້ນບໍ່ໄດ້ຊື່ນີ້. ມັນ ໃຜເປັນຄົນເຮັດໃຫ້? ກໍລຸງຕົວເອງ ອ້າຍເມຍຜູ້ ຜູ້ປະນີ້ ຜູ້ປະນະ. ລາວແຫຼະເປັນຜູ້ເຮັດໃຫ້. ໂອ້ຍເນາະ ພີ່ນ້ອງ ຢາມັນພໍໄດ້ຢູ່ ດີກວ່າມັນຮົ່ວແຮງ. ແນມເບິ່ງເຫັນຕູ້ໂຈດຢູ່ພີ່ນ້ອງເອີຍ. ນີ້ຄັນລົມແຮງນີ້ພໍ່ນອນບໍ່ໄດ້ນອນ ມີແຕ່ນັ່ງຢູ່ໄດ໋. ມັນເປັນແນວໃດຕູ້? ເອົານັ່ງແລ້ວຢ້ານເຮືອນນີ້ຫັກແດ່ ລົມແຮງ ສອງມາມັນຮົ່ວແດ່ ຫຍັບນີ້ຫຍັບນັ້ນຢູ່. ມັນເວລາລົມມາແຮງໆມັນໂຍກບໍ່? ໂອ້ຍ ອຸ້ຍ ແນວມັນແລ້ວ ຢູ່ຢັບຢູ່ຢັບຢູ່ເດ້. ຈະເບິ່ງມັນເສ ແຕ່ກີ້ຊື່ໄດ໋ນີ້. ນີ້ເສົານີ້ ເນາະ ເສົາເນື່ອງແຮງນີ້ ເນື່ອງແຮງແຫຼະ. ຄັກແນ່ເດ້ຊັ້ນພີ່ນ້ອງເອີຍ ລົມແຮງເລີຍຈົນໜຶ້ງ. ນີ້ ພົບເຈີກັນພີ່ນ້ອງ ໃນຊ່ວງບັນຍາກາດທ່ຽງໆ ລຸ້ນຢູ່ໄດ໋ວ່າຊິພໍ້ຢູ່ບໍ່ເດ້ບາດນີ້ວ່າ. ພໍດີພໍ່ມາແລ້ວ ພໍດີເນາະ ຈັງຫວະພໍດີ ມາແຕ່ຢາມກະແຕັບຢູ່ດອນໂຕນີ້. ໄດ້ຢູ່ບໍ່? ບໍ່ ບໍ່ຖືກ. ອໍ ຢູ່ໃກ້ບ້ານແຄມບ້ານ ມັນໝົດໜູແຫຼະ. ຫ້າງໜູບໍ່? ລັກໜູນີ້ ຢູ່ໃນຫ້ອງເດ້ ເຫັນຮອຍມັນນະ. ສຽບຮອຍໃສ່ກໍຍັງບໍ່ຖືກ. ໂອ້ ມັນຫາກິນຮອຍກິນອັນນັ້ນ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ເຫັນຮອຍໜູຜຸກ. ໂອ້ຍເນາະ ເອົາ ນັ່ງພູດຄຸຍກັບທາງພໍ່ຕູ້ກັນຈັກໜ້ອຍ ຢູ່ນີ້ແຫຼະ ເຢັນໆແດ່ຈັກໜ້ອຍໜຶ່ງເນາະ. ອັນນັ້ນ ກິນ ນ້ຳກິນກັນ. ໂດຍ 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 ຂອບໃຈຫຼາຍໆ. ສະອາດຢູ່ດອກນ້ຳນະ. ໂດຍ ນ້ຳໂຕນີ້ແຊບນີ້ ພຸ້ນ ທໍ່ຢູ່ໃກ້ພຸ້ນ. ໄປຕັກເອົາຢູ່ໃສນະ? ພຸ້ນ ບໍ່ ກາຍມາວິກໄປ. ບໍ່ແມ່ນ ຖ້າບໍ່ແມ່ນບ່ອນລວມນີ້ໄດ໋ ຕົວລວມນີ້ບໍ່ແຊບເທົ່າໂຕນີ້. ຕ່າງຫາກບໍ່? ໄກຢູ່ຊັ້ນ ເນາະ ເພາະວ່າມັນແຊບ ໄປລອງເບິ່ງ ເອົາລອງເບິ່ງ ແຊບອີ່ຫຼີ. ແຕ່ວ່າໄກບໍ່? ມັນຢູ່ໄກບໍ່? ເຂົ້ານ້ຳຊຳປາກໍເບິດລະຫາມເບີຍ. ເຫຼືອ ເຂົ້ານີ້ຊື້ ເຫຼືອຢູ່ຂວດໜຶ່ງ. ແລ້ວ ໂອ້ ກຸ້ມຫຼາຍມື້ຢູ່ ເນາະ ກິນຜູ້ດຽວ ຖ້ວຍນ້ອຍໜຶ່ງກໍຍັງບໍ່ໝົດນະ. ແຕ່ວ່າ ຖ້ວຍນ້ອຍນັ້ນນະ ມາແຕ່ລະເທື່ອ. ກິນເຂົ້າກັບຫຍັງຊັ້ນມື້ນີ້? ໂອ້ຍ ກະດູກໄປຊັ່ງເຂົາເອົາໄຂ່ ຮະ? ໃຫ້ກະດູກ ຈັກກະດູກໄປຊັ່ງແຫຼະ. ຈັກແກງກະດູກໄປຊັ່ງແຫຼະ. ບໍ່? ຂ້ານ້ຳກໍໄດ້ນີ້ ຂອງກິນຂອງຢູ່ ກະດູກເປັນຫຍັງໄທບ້ານເອົາໃຫ້ ບໍ່ຖາມເຂົາ. ແກງກໍມີນີ້. ມີບ່າວມາເມື່ອວານມາຊືນນີ້ແຫຼະ. ໃຜເອົາມາໃຫ້? ລືມຊື່ແລ້ວ ຍັງວ່າລົດກະບະວີໂກ້ນັ້ນນະ. ລົດກະບະວີໂກ້. ສອງຄົນ. ໃຜເດ້ບາດນີ້ພີ່ນ້ອງເອີຍ? ເມື່ອວານນີ້ບ່າວນັ້ນກໍໃຫ້ ບ່າວລັດ. ອໍ ບ່າວລັດ. ບ່າວລັດ ເພິ່ນມາບໍ່? ໂອ້ ເຈົ້າຜູ້ຄົນທີ່ວ່າພໍ່ເວົ້າຊິມາຟັງໂຕຮອບກ່ອນບໍ່ຈັກ. ບ່າວລັດ ມາສາມເທື່ອແລ້ວ. ໂອເຄ ໂອເຄເນາະ ມາຢ້ຽມຢາມຖາມຂ່າວ. ສາມເທື່ອມາຫັ້ນ. ໂອ້ ສາມເທື່ອມາ ກໍໄດ້ກິນຍ້ອນລູກຍ້ອນຫຼານພໍ່ກໍ ໂອ້ ແຕ່ບໍ່ມີແນວກິນຈັກດີເນາະ ກໍລົງໄປຫາເກັບຜັກກັນຈອກກັນຈອງແຖວຫ້ອງນີ້ ກໍຜັກມັນຕົ້ນພໍ່ປູກນີ້ແລ້ວ ກິນແຕ່ລະມື້ ຄັນວ່າບໍ່ມີໝີ່ມີສັງ. ກິນແຕ່ມັນຕົ້ນນີ້ກໍ ໂອ້ ກໍບໍ່ໄຫວເດ້ເນາະພໍ່ເນາະ. ບໍ່ໄຫວແລ້ວ ບໍ່ເກີນສາມຄາບ ກິນແນວໃດ? ໂອ້ຍ ຂໍອະນຸຍາດພີ່ນ້ອງເອີຍ. ເອົາ ນີ້ແຫຼະ ນັ່ງຄຽງຂ້າງນຳແດ່ຈັກໜ້ອຍໜຶ່ງເນາະ. ຊອກ FC ທາງໃດກໍສົງສານກໍໂມທະນາກໍຂອບອົກຂອບໃຈ. ໂດຍ ນັ້ນ ລົດຊິຂີ່ກໍບໍ່ມີ ໄດ້ລົດຂີ່ຈັກຫ້າງນະ ທັງຍາກ ໄປໃສກໍລຳບາກ ມາຍ່າງແຕ່ພີ້ໄປກໍ 2 ກິໂລແມັດຕະຫຼາດ ຍ່າງແລ້ວ ຍ່າງລັດພີ້. ມີທາງລັດບໍ່? ມີແລ້ວນີ້ ຍ່າງທາງຊື່ ລົງນີ້ນີ້ ນີ້ໆ ທາງນີ້ ລົງນີ້ໂລດ. ມີໄປລະຂ້າມຫ້ວຍນະ. ຫ້ວຍໂຕນເທື່ອນີ້ບໍ່? ຫັ້ນນະ ໂຕທາງແວ່ເຂົ້າມາ ໂຕມັນໂຕນຊິຄວານເດ້. ຫ້ວຍໂຕນັ້ນແຫຼະ ຂຶ້ນມານີ້ເດ້. ໄປນັ້ນກໍແມ່ນຕະຫຼາດເຊໂປນນັ້ນແຫຼະເນາະ. ຕຳຊິຄົວພຸ້ນ ບໍ່ທັນຮອດເລີຍນະ. ຕຳຊິຄົວທາງໃຫຍ່ ບໍ່? ອອກຈາກນີ້ຕຳຊິຄົວ ບໍ່ທັນຮອດຕະຫຼາດດອກ. ຄັນວ່າຈະໄປຮອດຕະຫຼາດແລ້ວຂ້າມເຊພຸ້ນ. ຂ້າມເຊໄປ ແລ້ວແມ່ນ ຮອດ ຕຳໃສ່ໂລດຕະຫຼາດຂ້າມເຊ. ບໍ່ຢາກໄປທາງນັ້ນ ບໍ່ຢາກຂ້າມ ກ່ຽວລົງຫັ້ນ. ໂຕນີ້ບໍ່ໄກກວ່າ? ໂຕນີ້ໄກແລ້ວເວີຍ ໂຕນີ້ໄກແລ້ວ ໂຕນີ້ໄກ ໂຄ້ງເນາະ ໂຄ້ງ ລົງໄປພຸ້ນ ໂຄ້ງໄປພຸ້ນ ຂຶ້ນມາພີ້. ໂຕນີ້ຊັດເລີຍໄດ໋ນີ້ ຕຳຂົວພຸ້ນເລີຍ ອອກເສັ້ນທາງໃຫຍ່ກໍຕະຫຼາດແລ້ວແຫຼະ. ຍ່າງໄດ້ນີ້ແຫຼະ ຍ່າງລັດໄປນີ້. ເມື່ອວານມື້ຊືນກໍຍ່າງນີ້ແຫຼະ ແດດມ້ຽງໆ ເຂົາວ່າ ໂທ້ ເຖົ້ານີ້ ຄືຍ່າງວ່າ ຫ້ອຍຍ່າງແລ້ວ ຈຳເປັນເຮັດແນວໃດ. ທ້ອງຢາກຕີນກໍຍ່າງເນາະ. ອອກໄປຊື້ແນວກິນເນາະ. ຊື້ແນວກິນແນວໝາກເຜັດແປ້ງນົວແຫຼະ. ໂດຍ ແປ້ງນົວກໍຍັງໝົດລະ. ພໍໄດ້ເນາະ. ກະປອກກະປິໄປໃນນັ້ນແຫຼະ ອັນນັ້ນໂຕຖືກນັ້ນແຫຼະ. ພໍໄດ້ກິນໄດ້ຢາກເນາະ. ຊີ້ນໄຂ່ກໍຊິບໍ່ວ່າດອກ ໂຕນັ້ນມັນໂລ 100,000 ປາຍ 200,000 ນະບໍ່ໄຫວ ຄັນຊື້ກໍຊິບໍ່ຮອດໂລ ເປັນຂີດ. ພີ່ນ້ອງເອີຍເນາະ ຫຼັງຈາກທີ່ບ່າວຕູນໄດ້ເຂົ້າມາມື້ນັ້ນແຫຼະ ແລ້ວກໍ ບ່າວຕູນ ບ່າວລັດ ຈຳບໍ່ໄດ້ນະນີ້ເນາະ. ລືມຕະຫຼອດ ຈື່ໄດ້ແຕ່ໜ້າ ຈຳຊື່ບໍ່ໄດ້ລາວອະ. ໜ້າຈື່ໝົດ ຈື່ໝົດ ແຕ່ຈຳຊື່ບໍ່ໄດ້. ຈຳໄດ້ກວ່າໝູ່ມັນນັ້ນ ບ່າວລາວເທົ່ານັ້ນ. ບ່າວລາວນີ້ເຫັນແລ້ວ ເຫັນໜ້າແລ້ວແມ່ນ ໂອ້ຍ ບ່າວລາວໂລດ. ບໍ່? ຍັງບໍ່ທັນລົງມາໄດ້ນີ້ເນາະ. ບໍ່ ບໍ່ທັນເຂົ້າມາຈັກເທື່ອ. ຍັງບໍ່ທັນໄດ້ເຂົ້າບໍ່? ດົນແລ້ວປີນີ້ ຈະໄປທາງໃດ ຂຶ້ນທາງເໜືອກໍບໍ່ເຫັນ. ເຈົ້າວ່າອັນແມ່ນອາຈານລາວເຮົາຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນລະ ແມ່ນ ບໍ່ໄດ້ ປີກ່ອນໆພຸ້ນລະ ທີ່ມາພໍ້ທາງພໍ່ຕູ້ລາວຢູ່ນີ້ ແລະ ຕອນບໍ່ທັນປະເມຍເນາະ. ຕອນບໍ່ທັນໄດ້ປະເມຍພຸ້ນແຫຼະ ທີ່ວ່າ ເມຍກໍນອນນຳກັນຢູ່ນີ້ແຫຼະ. ແມ່ນ ບໍ່ທັນປະ ແຕ່ກີ້ຫັ້ນນະພີ່ນ້ອງເອີຍ. ຈື່ໄດ້ແຕ່ພຸ້ນ ສິ້ນເສື້ອກໍຍັງແຕ່ສິ້ນ ເພິ່ນກໍບໍ່ເອົາເມືອອັນໜຶ່ງ. ຢ່າ ຂ້ອຍບໍ່ໄດ້ເອົາເມືອສົ່ງນະ. ເພິ່ນບໍ່ໄດ້ມາເອົາບໍ່? ບໍ່ ຂ້ອຍເອົາເມືອສົ່ງຫຼາຍແລ້ວ ຍັງເຫັນອີກອັນໜຶ່ງອີກ. ຢ່າ ໄວ້ເບິ່ງຕາງໜ້າມາຈັກ. ມັນ ຂ້ອຍເອົາເມືອກໍສີ່ຫ້າຜືນ ຜືນນີ້ຂ້ອຍບໍ່ເຫັນ ມັນຢູ່ໃນ ໃນກະເປົາບໍ່? ຢ່າ ມັນຍັງມາເອົາເອງ. ອ້າວ ດົນເດ້ ເຮີ້ຍເດ້. ບໍ່ຖິ້ມດອກ ປະໄວ້ນີ້ແຫຼະ ດຽວເພິ່ນນັ້ນກໍເພິ່ນກໍມາເອົາ. ເອີຍ ເນາະ ດຽວມາເອົາທັງຄົນກໍບໍ່ຈັກເນາະ. ແຮງດີ ມາເອົາທັງຄົນ. ເອີ ອ້າວ ກໍສົມມຸດວ່າລາວຄືນແລ້ວປະຜູ້ນັ້ນ ລາວເອົາຜູ້ນັ້ນ ເນາະ ຊິເອົາພໍ່ ພໍ່ເຮັດໃໝ່ແຕ່ງໃໝ່ເດ້ ຂໍໃໝ່ເດ້. ໂອ້ຍ ເອົາຄືນເດ້. ຍັງນັ້ນຢູ່. ເອົາຄືນ. ບໍ່ເອົາວ່າຊັ້ນຫຳ ບໍ່ເອົາເນາະ. ໂຍ ເວົ້າເຖິງເຮົາໄດ້ແບບ ຄືເວົ້າໃນໄວເຮົາຊ່ຳນີ້ຫັ້ນນະ. ເອີ ຄັນໄດ້ປະແລ້ວ ໃນຄວາມຄິດເຮົານະ ໃນໄວເຮົາຊ່ຳນີ້ ສ່ວນໂຕເຮົານີ້ ໃນເມື່ອເຮັດແນວນັ້ນນີ້ ຫ້ວຍ ເຮົາລະຜູ້ໜຶ່ງບໍ່ເອົາໄດ໋. ປາໂທ້ ພໍ່ນີ້ເພິ່ນສົງສານລູກຫັ້ນ ຢາກພ້ອມກັນລ້ຽງລູກລ້ຽງເຕົ້າໃຫ້ມັນໃຫຍ່ ເອີ ຢາກເຮັດແນວໃດກໍເຮັດ. ອັນນັ້ນນະ ໂຕນັ້ນແຫຼະໂຕສຳຄັນນະ ກໍໂຕມັນຫັ້ນກໍບໍ່ປານໃດດອກ. ໂຕອັນທີ່ມັນ ເອີ ອັນວ່າຄິດເຫັນມັນເຮັດໃສ່ມັນກໍພໍແຮງ. ເອີ ແຕ່ບັດມາຄິດເຫັນອີກມຸມໜຶ່ງບັດນີ້ ຄິດເຫັນມຸມໜຶ່ງເພິ່ນ ເອີ ອີຕົນ ດູຕົນລູກເນາະ ຢາກຢູ່ນຳລູກນຳເມຍ ພາກັນລ້ຽງລູກໃຫ້ມັນໃຫຍ່ມັນສູງ ຢາກປະກໍປະ ຢາກຖິ້ມກໍຖິ້ມ ບາດນີ້ສະບາຍ. ໃຫ້ມັນຮູ້ຄວາມຄົນ ຄືຊ່ຳລູກສາວຂ້ອຍນີ້ແຄ່ນັ້ນນີ້ ໂຕນີ້ 6-7 ປີນະ ອັນນີ້ມືນຕາໝອກໆ ແລ້ວ. ເປັນຈັ່ງໃດ ຈັກຍາມໃດພໍ່ແມ່ຊິມາປ້ອນ. ຢູ່ນຳພໍ່ເຖົ້າແມ່ເຖົ້າຫັ້ນລະຫວາ ຢູ່ນຳ ເອີ ແມ່ຢູ່ຫັ້ນລະ ມີແຕ່ແມ່ເຖົ້າແຫຼະເປັນຕົວການເບິ່ງ. ສົມມຸດວ່າມັນຢາກເອົາເມືອນະ ລາວບໍ່ໃຫ້ເອົາເມືອລາວບໍ່? ເອີ ລາວຊິລ້ຽງ. ເອີ ລາວປະຢູ່ພີ້ ລາວລ້ຽງຢູ່ພີ້ ບໍ່ໃຫ້ເອົາເມືອເດ້ເຮືອນຜົວ. ເຮົາວ່າແນວນັ້ນເດ້ ແມ່ເຖົ້າ ບໍ່ຕ້ອງໃຫ້ເອົາເມືອ ເຮົາວ່າ. ຄັນເມືອຈັກເປັນແນວໃດ ລູກເຂົາກໍສີ່ຫ້າຄົນ. ເຂົາຊິເບິ່ງລູກເຮົາສ່ຳໃດ ບໍ່ແມ່ນເລືອດເຂົາຢ່າງເຂົາເນາະ. ເຂົາຕ້ອງການແຕ່ແມ່ມັນຫັ້ນ. ຄຳແພງ ເຂົາຢາກນອນນຳແຕ່ແມ່ມັນຫັ້ນ. ຄຳວ່າມັກຮັກ ອັນ ແມ່ມັກຮັກລູກນຳໃຄຢູ່ເນາະ. ເອີ ຄັນຄືໃຈເຮົານີ້ຊິບໍ່ວ່າແຫຼະລູກ. ໂດຍ ດຳຄົນ ດຳຜູ້ໜຶ່ງສອງຄົນນີ້ ເອີ ເຮົາກໍແພງຄືກັນເດ້ລູກເມຍ. ຢ່າງເຂົາໄວລຸ້ນ ເຂົາອັນນັ້ນ ບໍ່ຄືຄົນເຖົ້າເດ້. ຊອມເບິ່ງ ບໍ່ຕາຍງ່າຍດອກ ຊອມເບິ່ງເຂົາຊະກ່ອນ. ໂດຍ ເຂົາຊິໝັ້ນຄົງປານໃດ. ເອົາ ກະອັນນັ້ນ ຕົວເອງຊິວ່າແນວໃດເນາະ ກໍບຸນເຮົາເທົ່ານັ້ນແຫຼະ. ເອີ ເວົ້າຊັ້ນຊະ ເວົ້າເຖິງໄສຍະສາດ ມັນເປັນແນວນັ້ນແຫຼະ. ເອີ ເວົ້າເລື່ອງວິທະຍາສາດ ບໍ່ແມ່ນ ບໍ່ແມ່ນບຸນສ່ຳນັ້ນເດ້. ມັນມີ ຄົນເຮັດໃສ່ກັນໄດ໋. ເຮັດໄດ້ຊະ ມັນຂີ້ໃສ່ຫົວໃຈກັນແບບນັ້ນ. ເອົ້າ ເປັນຫຍັງຈຶ່ງວ່າບຸນ? ບຸນແຫຼະ ນີ້ແຫຼະນີ້ ເຫັນບໍ່? ເອີ ເອົາກັນກໍບໍ່ແມ່ນວ່າມື້ນີ້ມື້ວານເນາະ. ໂອ້ຍ ເອີ 4-5 ປີແລ້ວ 4-5 ປີແລ້ວ ແຕ່ 2019 ພຸ້ນ ລູກກໍມີນຳຄົນໜຶ່ງແຫຼະ. ເອີ ແລ້ວບັດນີ້ມາເຮັດເຊັ່ນນີ້ ມັນກໍຊິວ່າໄດ້ໃດຊະ? ຍັງຊິວ່າແນວໃດ? ມັນກໍເບິດແຫຼະ ນັກເຮັດ ຄວາມພໍອົດບໍ່ແມ່ນເວົ້າ ຕອນນັ້ນຍັງເອົາຢູ່ນຳກັນຫັ້ນ ລົມໂທລະສັບຢູ່ນອນນັ້ນ ຊິມ ລົມໃຜຫໍ ໃຜລົມເຈົ້າ ຄືບໍ່ເວົ້າແຮງໆ ເຮົາວ່າ ເມຍ ມັນຜູ້ບ່າວມັນວ່າ ມັນເວົ້າຈິງໆ ອະ ນອນຢູ່ກັບພໍ່ຕູ້ຢູ່ນີ້ ບໍ່ ຢູ່ເຮືອນພຸ້ນ ອໍ ຢູ່ເຮືອນພຸ້ນ ກາງເວັນ ເອີ ເຮົາລະນັ່ງຫຼິ້ນຢູ່ ມັນນອນນະ ກ່ອມລູກຢູ່ຫັ້ນນະ ລະລົມຊິມໃສ່ກັນນະ ຊິມບໍ່ຊິມເຮົາກໍບໍ່ຮູ້ດອກ ເຮົາວ່າພາສາຊຸເຈົ້າ ຊຸເຈົ້າເວົ້າແຮງໆໂລດ ຜູ້ບ່າວມັນ ໂອ້ ເຮົາວ່າເນາະ ເອີ ພໍ່ຕູ້ຖາມວ່າ ເອີ ຄຸຍກັບໃຜ ຄື ເອີ ຄຸຍກັບໃຜ ຄືເວົ້າຄ່ອຍແທ້ ມັນເວົ້າຜູ້ບ່າວມັນວ່າ ຕອບຄຳດຽວ ເອີ ມັນເວົ້ານັ້ນ ໂອ້ ມັນແບບ ບໍ່ໄດ້ຈົງໄດ້ຈຽມເຈົ້າຈັກດີ້ ເຮົາວ່າສົມຄວນແລ້ວ ເກືອບຊິເວົ້າຢູ່ ເກືອບພໍຊິເວົ້າວ່າ ເອົາ ຊັ້ນໄປຢູ່ຮ້ານມັນສະບາຍ ເຮົາວ່າ ມັນຫຼາຍ ຜູ້ບ່າວບໍ່ອຶດດອກ ເຂົາມາຫານະ ເນາະ ພີ່ນ້ອງ ໂອ້ ຄັນມັກແນວນັ້ນແທ້ ໂອ້ຍ ອັນນີ້ບໍ່ເປັນດອກ ອັນນີ້ ຜົວບໍ່ທັນຕາຍແລ້ວ ມາຂີ້ໃສ່ຫົວໃຈກັນລະນີ້ ຢ່າມັນ ມັນຊິຊ່ຳໃດ ເມຍຂ້ອຍແຕ່ລະຄົນ ຜູ້ທີສາມແລ້ວນີ້ ສອງຄົນມີແຕ່ຂ້ອຍປະເຂົາໝົດ ອັນນີ້ກໍຂ້ອຍປະ ກໍຍ້ອນຜູ້ນີ້ນະ ເຫັນມັນໜຸ່ມມັນນ້ອຍມັນແໜ້ນລະປະຜູ້ນີ້ ຄິດວ່າຊິໝັ້ນຄົງ ກໍມັນກໍມັກ ມັນກໍເວົ້າແຍ່ໃສ່ຕະຫຼອດ ບໍ່ແມ່ນບາດນີ້ ລົມກັນຍາມໃດກໍແຍ່ ປະໂລດເມຍເຈົ້າ ຂ້ອຍຊິເອົາ ຄັນເຈົ້າປະເມຍຂ້ອຍຊິເອົາ ບໍ່ ບັດປະມັນກໍເອົາອີ່ຫຼີ ແລກໆ ຫັ້ນບໍ່ ເອີ ແຕ່ ແລກເຮັດຢອກກັນ ເຫັນກັນ ເອີ ບໍ່ທັນໄດ້ປະຜູ້ນີ້ ເອີ ຂ້ອຍຄົນມັກຢອກຫັ້ນນະ ແບບຜູ້ສາວອີ່ຊ່ຳ ຂ້ອຍຄົນມັກຢອກ ຢອກກັນໄປແນວນັ້ນ ເອີ ຢອກກັນຊື່ໄດ້ກັນຫັ້ນນະ ເພິ່ນກໍແຍ່ມາບາດນີ້ວ່າ ແຍ່ຄືນອີກ ປະແມ່ ໃຫ້ປະເມຍອີກ ໂອ້ຍ ກຳປະແລ້ວເຮົາຊິເອົາຊິ ມັນວ່າແນວນີ້ລະ ເວົ້າຕະຫຼອດ. ຖາມຍາມໃດກໍມັນກໍມັກອີ່ຫຼີ. ຈັກມັກຫອມໄດ໋ ເຮົາວ່າມັກນຳເງິນແຫຼະ. ຊ່ວງນັ້ນມີເງິນແດ່ເດ້. ເຮົາຈົນເວົ້າວ່າ ເຈົ້າມັກເຮົາອີ່ຫຼີບໍ່? ເຈົ້າເບິ່ງເຮົາແມ່ນີ້ ເຖົ້າແລ້ວໄດ໋ ຂີ້ລ້າຍກໍຂີ້ລ້າຍຊ່ຳນີ້ ເງິນຄຳກໍມີຊ່ຳນັ້ນ ເຮົາວ່າ. ແນວໃດກໍມັກ ມັນວ່າ. ເພິ່ນວ່າຫັ້ນແຫຼະ. ເຮົາມັກແນວໃດກໍເອົາ. ເຖົ້າແກ່ເຂົາຖາມວ່າ ເຮັດຮີດນີ້ ມັນກໍຕອບແນວນັ້ນ. ລາວເຖົ້າແລ້ວໄດ໋ ເຖົ້າແກ່ເຂົາຖາມ ເຈົ້າຊິເອົາບໍ່? ເຖົ້າກໍເອົາ ເຮົາມັກ ເພິ່ນວ່າ. ແລ້ວເຂົາຊິຖາມຕໍ່ໄດ້ນະ ເຮົາມັກ. ພໍ່ແມ່ກໍຖາມ ເອົາ ລຸງກະແດງຈົນເວົ້າ ເອົາ ບໍ່ແມ່ນຫວັງຢາກໄດ້ແຕ່ເງິນແຕ່ຄຳໃດ ກະມັກລະມັກ ດ້ວຍຈິດດ້ວຍໃຈເດ້ເນາະ. ລຸງກະແດງເວົ້າແນວນັ້ນ. ບັດນີ້ ບັດປະນີ້ມາເວົ້າກັນອີກ ລາວຊີ້ແນວນີ້ ລາວຊີ້ໜ້ານະ ລາວວ່າ ຢາກໄດ້ແຕ່ເງິນ. ລາວຊີ້ ລາວ ອ້າຍບໍ່? ອ້າຍລາວຫັ້ນນະ ອ້າຍຂອງພໍ່ມັນຫັ້ນແຫຼະ. ໂອ້ ລຸງກະແດງນີ້ເຂົານັບຖືເດ້. ໝໍປົວຄົນ ໝໍເປົ່າ ໝໍປົວ ມາເວົ້າ ລາວຊີ້ໃສ່ໜ້າຜາກ ນີ້ແຫຼະ ກູວ່າຢາກໄດ້ແຕ່ເງິນ ລາວວ່າ. ຄວາມໝາຍກໍຄືແບບວ່າ ຄືຊ່ວງນັ້ນນີ້ ທີ່ຄົບກັນໃໝ່ໆນີ້ ຄືທາງພໍ່ຕູ້ນີ້ລາວພັດຍັງມີເງິນແດ່. ແລ້ວບັດນີ້ທາງພໍ່ຕູ້ ທາງຜູ້ອັນ ໃຜຊື່ຫຍັງເກາະກັນນີ້ ພໍ່ຕູ້ກະແລ້ງບໍ່ເຈົ້າ? ລຸງກະແດງ. ລຸງກະແລ້ງ. ແລ້ວບັດນີ້ລາວເວົ້າຫຼານລາວແດ່ເນາະ ເປັນຫຼານ ຫຼານແລ້ວ. ແລ້ວບັດນີ້ແຫຼະ ລາວຖາມ ລາວຊີ້ໜ້າເດ້ ທາງພໍ່ຕູ້ນີ້ເຖົ້າແລ້ວ ຊິມັກຢູ່ບໍ່ຫັ້ນນະ. ບໍ່ແມ່ນວ່າມັກດ້ວຍເງິນດ້ວຍຄຳໄດ໋ ມັກອີ່ຫຼີ ອັນມັກໃນຕົນໃນໂຕລາວນີ້ບໍ່ ຫຼືວ່າຈັ່ງໃດຫັ້ນນະ. ບັດພໍເຫດມັນເກີດແນວນີ້ເນາະ ແລ້ວພໍເວົ້າມື້ນັ້ນແລ້ວ ບັດນີ້ແຫຼະ ລາວໄດ້ຊີ້ໜ້າຫຼານລາວຫັ້ນ ຊີ້ໜ້າແລ້ວ ເປັນຈັ່ງໃດ ປະມານນີ້ແຫຼະເນາະ. ມັກດ້ວຍເງິນຫັ້ນນະ. ນັ້ນ ກູເວົ້າແລ້ວ ກູເວົ້າແລ້ວ ລາວວ່າ ນັ້ນ ຢາກໄດ້ແຕ່ເງິນແຫຼະອັນນີ້. ໃຊ່ວ່າບໍ່ປະ ບໍ່ປະ ລຸງແດງ ລຸງໃຫຍ່ແລ້ວ ຄັນຜູ້ນັ້ນເວົ້າແລ້ວຢູ່ບໍ່ໄດ້ ບັນດາຮີດເຂົາ ນ້ອງນຸ່ງກໍ ອັນນ່າ ພໍ່ເຖົ້າຂ້ອຍນີ້ ພໍ່ເມຍຫັ້ນກໍນ້ອງລາວ ລາວເປັນອ້າຍກົກລຸງກະແດງ. ໂອ້ ເປັນນາຍໝໍ ໝໍໝົດເມືອງເຊໂປນອັນນີ້ ນັບຖືເຂົາໄດ໋. ບໍ່ ນັບຖືລາວໄດ໋. ຄັນລາວໄປເປົ່າແລ້ວຢູ່ໂລດໄດ໋ ຜີປອບເຂົານີ້ນັ້ນ ລາວເຮັດ. ອໍ ແລ້ວບັດນີ້ຫຼັງຈາກທີ່ລາວຖາມທາງຜູ້ເປັນຫຼານ ເພິ່ນຕອບວ່າຈັ່ງໃດຊະ? ມັນບໍ່ຕອບ ມັນບໍ່ປາກເລີຍນະ. ງຽບເລີຍ. ງຽບ ບໍ່ປາກ. ແຕ່ເຂົາຖາມວ່າ ປະອັນຕາແອະ ເປັນຫຍັງຈຶ່ງຢາກປະຕາແອະ? ຕາແອະ ຕາແອະກໍດ້ວຍເຫດຜົນຕາແອະນັ້ນ ຍ້ອນອີ່ຫຍັງ? ສົມມຸດວ່າບໍ່ມັກນີ້ ຍ້ອນຫຍັງຈັ່ງບໍ່ມັກ? ເອົາກັນມາເລີຍເດ້. ເຂົາກໍຖາມ ຕາແອະກໍຕ້ອງມີເນາະ ຜົວຕີບໍ ຫຼືວ່າກິນເຂົ້າບໍ່ອີ່ມ ນຸ່ງບໍ່ອຸ່ນບໍ ຜົວຮ້າຍຜົວດ່າບໍ? ຖືກເງື່ອນໄຂ ອັນນີ້ຕາແອະນະ ບໍ່ມັກຊື່ໆ ກໍເຫດຜົນຄືພໍ່ວ່າແລ້ວ ຕາແອະຍ້ອນອັນບັກພໍ່ກະໝາຍນັ້ນແລ້ວ. ຕິດພໍ່ກະໝາຍນັ້ນແຫຼະ ແຕ່ມັນບໍ່ເວົ້າ ພະຍາມັນ ຊິວ່າແນວໃດເນາະ ພີ່ນ້ອງເອີຍ. ມັນກໍຊິຊ່ຳໃດ. ເອົ້າ ແຕ່ບໍ່ຕູນກໍຍັງບໍ່ໄດ້ພໍ້ຈັກເທື່ອເດ້ ທັງອັນເມຍລາວທີ່ປະໄປນີ້ກະ ໄປໂລດ. ອັນນີ້ບໍ່ ແຕ່ອັນນີ້ທັງບໍ່ຕູນຊິເວົ້າຈັ່ງຊີ້ ພີ່ນ້ອງເອີຍ ກະຂໍເປັນກາງຊະເນາະ. ກໍແນວນັ້ນແຫຼະ. ເພາະວ່າໜຶ່ງມາບໍ່ຕູນກໍບໍ່ໄດ້ຮູ້ນຳຫັ້ນນະ ມີແຕ່ວ່າຟັງແຕ່ທາງພໍ່ຕູ້ລາວເລົ່າສູ່ຟັງ ບາງສິ່ງບາງຢ່າງເນາະຕູ້ເນາະ. ຄືພໍ່ບໍ່ໄດ້ປະຈັກດີແລ້ວ ລູກເມຍກໍເຖິງໄດ້ເອົາແຫຼະ. ມັນເຮັດໃດ ເຫດການມັນເກີດແນວນີ້ ແລ້ວກໍມີແຕ່ປ່ອຍເລີຍຕາມເລີຍຫັ້ນແຫຼະ. ຄືກັນກັບບົດເພງແຫຼະ ເຮັດຈັ່ງໃດ ໃນເມື່ອມັນເປັນໄປແລ້ວ ເນາະ ຊິເຮັດຈັ່ງໃດ? ເຮັດຈັ່ງໃດກໍບໍ່ໄດ້ ມັນເປັນໄປແລ້ວເດ້. ເພາະວ່າມັນຊິວ່າຈັ່ງໃດ ພີ່ນ້ອງເອີຍ ພຸ້ນລະ ມີແຕ່ຫາ ຫາໃໝ່ ຫາໃໝ່ ຫຼືວ່າເອົາລຸ້ນໃກ້ຄຽງກັນບັດນີ້ ລຸ້ນແກ່ໆນະ. ແມ່ນ 40 50 ພຸ້ນລະບາດນີ້ ຈັ່ງຊິໝັ້ນຄົງແດ່. ໂອ້ຍ 40 ນີ້ຊິຄືຢູ່ 50 ຂຶ້ນໄປພໍ່ບໍ່ເອົາເດ້. ເອົ້າ ມັນໃກ້ຄຽງເດ້. ບໍ່ ໃກ້ຄຽງກໍບໍ່ເອົາ. ພໍ່ຕູ້ກໍ 60 ປາຍແຫຼະ. 60 ປາຍ ຊິຫາເອົາມົ້ງ 30 ປາຍນີ້ແຫຼະ. ບໍ່ ດຽວເຂົາກໍຊິໄປອີກ. ບໍ່ໄປດອກ ບໍ່ໄປດອກ. ບໍ່ ເບິ່ງຄັກໆກ່ອນ ຕ້ອງສັນຍາກັນຄັກໆ ສັນຍາກັນຄັກໆໄດ້ບາດນີ້ໄດ໋. ຄັນໃຜໄປແລ້ວຜູ້ນັ້ນເສຍໄດ໋ ເວົ້າແນວນີ້ ກໍແຄ່ນັ້ນ ໄປກໍໄປ ເຮົາເສຍເຮົາໄດ້ເດ້ ພໍແນວນັ້ນລະ. ອັນນີ້ເຮົາບໍ່ໄດ້ໄປສັ່ງນີ້ ບໍ່ໄດ້ສັນຍາກັນ ບໍ່ໄດ້ຕົກລົງກັນໄວ້. ໃຜປະກໍໄປໃຜໄປມັນນະ. ຊັ້ນແລ້ວມັນຈັ່ງໄປງ່າຍມາງ່າຍນະເນາະ. ເວົ້າງ່າຍໂພດ. ມັນບໍ່ມີແບບ ເປັນບົດຮຽນ ໃບນູ້ນນີ້ນັ້ນນະ ໃບທະບຽນສົມລົດ ຫຼືວ່າໃບນ້ຳຕານເນາະ. ຖ້າວ່າ ມີແຕ່ນາຍບ້ານໄດ້ຂຽນໃຫ້ ຢັ້ງຢືນໃຫ້ ໃບອັນນັ້ນ ນ້ຳຕານແຕ່ງງານຫັ້ນນະ. ບໍ່? ເອີ ນາຍບ້ານໄດ້ເປັນຜູ້ຢັ້ງຢືນນະ ຍັງຢູ່ໃນແກັດຫັ້ນ. ປະກິນ ຍັງບໍ່ໄດ້ສີກບໍ່? ເຂົາບໍ່ໄດ້ເອົາຄືນນະ ສີກກໍສີກຫັ້ນແຫຼະ ຊ່ຳວ່າສີກ ຊ່ຳວ່າສີກແລ້ວ ສີກໃນຄວາມເວົ້າຊື່ ຕົວຈິງບໍ່ໄດ້ສີກ. ບໍ່? ມາຈີກຂວກບໍ່ໄດ້ສີກ. ແລ້ວເຂົາຂຽນໃໝ່ອີກບັດນີ້ ແລ້ວມາຈະປະກັນ ເຂົາຂຽນອີກ ປະດ້ວຍເຫດຜົນອັນໃດອັນໃດ ເສຍອັນຫຍັງແດ່ ອັນຫຍັງແດ່ ໃໝ່ອີກ. ມີໃໝ່ອີກບໍ່ນີ້? ໃຫ້ເຮົາເບິ່ງໄດ້ບໍ່? ເອົາ ໃຫ້ເບິ່ງ ຄັນຢາກເບິ່ງ ກໍໄດ້ ເບິ່ງຈັກໜ້ອຍໜຶ່ງພີ່ນ້ອງ. ເນາະ ລົງລາຍເຊັນແລ້ວກໍແລ້ວນະ. ໂອ້ຍ ຫີບລາວນີ້ສະໄໝຕະກີ້ນີ້ເດ້ພີ່ນ້ອງ. ຕະກີ້ແຕ່ 73 12 ພຸ້ນແຫຼະ ຫີບ ຫີບໄມ້ ຫີບ ໄມ້ອັດ ອັນນີ້ນະ ອັນຂອງຣັດເຊຍນີ້ນະ ຈັກອັນນັ້ນເດ້ ຈັກອັນນັ້ນ ຈັກເປ້ 105 ເປ້ໃສ່ໃນລັງນີ້. ອັນນີ້ເດ້. ເອີ ອໍ ໂທ້ ນີ້ພາສາຣັດເຊຍແລ້ວນີ້. ອ່ານໄດ້ບໍ່? ບໍ່ ຍອມໂລດເຮົາ. ຈັກເຮົາວ່າຢູ່ໃສລະເນາະ. ເບິ່ງນຳລາວກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ. ບ່າວຕູນຍັງບໍ່ໄດ້ໄວ້ວ່າພຸ້ນວ່າພີ້ເດີພີ່ນ້ອງເດີເນາະ ກະຕາມທີ່ທາງພໍ່ຕູ້ລາວເວົ້າ FC ເພິ່ນບາງຄົນກໍວ່າ ໂອ້ຍ ບ່າວຕູນຄືຟັງຄວາມແຕ່ຂ້າງດຽວແທ້ວ່າຊັ້ນ ກະ ບໍ່ ຟັງແນວໃດ? ອັນ ເຮົາໄວ້ໃສເນາະ ມັນອາດຈະບໍ່ເປັນເບິດກໍໄດ້ ຫາກແຕ່ວ່າຕາມພໍ່ຕູ້ລາວເວົ້ານີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມັນໂດດ ໂດຍທີ່ໂຕລາວກໍບໍ່ໄດ້ເຮັດຫຍັງຜິດນະເນາະ. ຈັກພໍ່ໄວ້ຢູ່ໃສແລ້ວນີ້ ບໍ່ ເບິ່ງກ່ອນ ຄືວ່າປະຢູ່ນີ້ນະ. ຮົ່ວເບິດຫຼັງຄາເຮືອນລາວກໍໄດ້ພີ່ນ້ອງ. ຖ້າວ່າຊື້ອັນນັ້ນມາຕິດນີ້ ຕິດໄດ້ບໍ່ຕຸ? ຕິດແລ້ວກໍຮົ່ວຄືເກົ່າ ຈັກເປັນແນວໃດ? ຮະ ແຜ່ນອັນຫຍັງເພິ່ນເອີ້ນ ກາວອັນຕິດອັນນັ້ນນະ ຫຼັງຄານະ ໄດ້ບໍ່? ສະກອດ ແມ່ນ ສະກອດຕິດສັງກະສີເຂົາ. ແມ່ນ ໄດ້ບໍ່? ໄດ້ ຂອງຈີນ ຕິດເທື່ອໜຶ່ງແລ້ວ. ແຕ່ບໍ່ຢູ່ບໍ່? ແມ່ນຫຍັງໂຕນີ້? ໂຕນີ້ບໍ່ແມ່ນ ເພາະວ່າມັນອັນນີ້ນະພີ່ນ້ອງ ສັງກະສີລາວກໍໄໝ້ຢູ່ ແຕ່ວ່າແຄ່ວ່າຕອກ ມັນຕົກນີ້ ກຸບອັນນັ້ນມັນ ເຫັນແລ້ວ. ເອີ ບົດບັນທຶກການຢ່າຮ້າງແລ້ວ ອັນນີ້ນະ. ບໍ່ເອົາດອກໂຕນັ້ນ ຈັກປະຢູ່ໃສໂຕແຕ່ງງານ ເອົາໂຕຮ້າງນີ້ໂລດ. ຂອງແທ້ນີ້ເດ້ພີ່ນ້ອງເອີຍ ພໍ່ບ້ານ. ຊິເຮັດຈັ່ງໃດ ໃນເມື່ອມັນເປັນໄປແລ້ວ. ໂອ້ຍ ອຸກອັ່ງມະໂນ ທູໄປນີ້ແຫຼະ ຕູ້ເຮັດໄດ້ຊະ. ເປັນໄດ້ທາງຍາດຕິພີ່ນ້ອງເດ້ ເພິ່ນໄດ້ຕິດຕໍ່ມາຫາຢູ່ ບໍ່? ອັນນັ້ນເລີຍ ໂທລະສັບຈົນເບີກໍເຫ່ຍແລ້ວ. ກໍເຂົາຊິເຫັນໃນ FC ນັ້ນກໍແຫຼະ. ເຫັນໃນຄລິບ ອັນເຂົາມາຫາກໍເຂົາເຫັນໃນ FC ນີ້ແຫຼະ. ບັກນ້ອງຊາຍກໍໄດ້ ບໍ່ມີໃຜລະຢູ່ບ້ານ ກໍພໍ່ແມ່ກໍຕາຍໝົດແຫຼະ. ໂດຍ ໄວ້ກ່ອນຕູ້ເອີຍ ດຽວເຮົາຖ່າຍຄລິບກ່ອນຈັກໜ້ອຍ. ເຮົາຢ້ານອັນຊ່ອງເຮົາປິວນະ. ເອີ ໂຕນີ້ໃບທີ່ເພິ່ນຈົດນີ້ເນາະ ບົດບັນທຶກການຢ່າຮ້າງເດ້ ໄດ້ນ້ອງອ້ອຍ ມີຊື່ນ້ອງອ້ອຍນ້ອງຫຍັງ ເຊັນນ້ອງອ້ອຍ ເຊັນພໍ່ ແລ້ວກໍເຊັນນາຍບ້ານ ແລ້ວກໍໝົດແລ້ວ. ບໍ່ຂຶ້ນຮອດເມືອງຮອດແຂວງດອກ. ບົດບັນທຶກການຢ່າຮ້າງ. ນີ້ພີ່ນ້ອງ ລາຍລັກອັກສອນລົງ ແມ່ນໂຕນີ້ເນາະ. ແລ້ວ ນີ້ ພໍ່ບ້ານເຊັນແລ້ວກໍແລ້ວ ບໍ່ໄດ້ຮອດເມືອງຮອດແຂວງດອກ. ເຮົາກໍມີແຕ່ພໍ່ບ້ານຢັ້ງຢືນ ພໍ່ບ້ານລາຍງານເມືອງລາຍງານແຂວງເນາະ. ຈ້ຳໂປ້ ພໍ່ຈ້ຳໂປ້ ເມຍ ເມຍ ແລ້ວກໍໝົດ ຈ້ຳໂປ້ນະ ຜູ້ຢັ້ງຢືນທັງເມຍ ທັງພໍ່ ທັງຍາດ. ອໍ ແລ້ວຜູ້ຢັ້ງຢືນເດ້ ຜູ້ຮັບຮອງທາງນີ້ເນາະ. ຝ່າຍຍິງເນາະ. ເອີ ທາງນີ້ຄືຝັ່ງຂອງພໍ່ຕູ້ເນາະ. ເອີ ພໍ່ຕູ້ມັນຫົວດຽວແຄມເພິ່ນ ແລ້ວບໍ່ມີໃຜຢັ້ງຢືນ. ເຂົາຢັ້ງຢືນນະ ນາຍບ້ານນີ້ແຫຼະຢັ້ງຢືນລວມແລ້ວກໍພໍ. ທີ່ວ່າງ່າຍກໍມັນພະຍານນະພີ່ນ້ອງ. ເອີ ພະຍານເນາະ ຫຼັກຖານນະ ພະຍານ. ສົມມຸດວ່າທາງພໍ່ຕູ້ມີຍາດຕິພີ່ນ້ອງບໍ່ ມາໃສ່ຢູ່ນີ້ ໜຶ່ງ ສອງ ສາມ ຢູ່ນີ້ເນາະ. ເອີ ຫົວດຽວແຄມໝູ່ ບໍ່ມີແລ້ວກໍຢ່າ. ພໍ່ບ້ານຢັ້ງຢືນແລ້ວກໍແລ້ວ ນາຍບ້ານ. ລາຍລັກອັກສອນເພິ່ນ ໝົດເທົ່ານັ້ນແລ້ວ ກໍຈົບກັນ. ໄດ້ແຕ່ຄິດຮອດ ພໍ່ກໍ ຄິດຮອດ ຄິດຮອດລູກລະຫວາ? ຄິດຮອດທັງລູກທັງເມຍແດ່ ເມຍກໍຄິດຮອດແລ້ວບາງເທື່ອກໍ ຂອງປະກັນໃໝ່ເດ້ ມັນຍັງຄິດຮອດຢູ່ ຍັງໃໝ່ໆເນາະ ດົນໆໄປຄືດຽວນີ້ກໍຢາກຈາງແລ້ວ ຍັງແຕ່ລູກກໍປະບໍ່ໄດ້ ຊ່ວງແລກໆເລີຍນີ້ ໂອ້ ຊ່ວງແລກໆກິນເຂົ້າບໍ່ຢາກໄດ້ ນ້ຳຕາກໍຢາກອອກ ຄິດໄປ ໂອ້ ແນວໃດເດ້ເມຍຈັ່ງປະ ເຮົາຜິດຫຍັງເດ້ ຄິດ ຄືຄົ້ນມາຄວາມຜິດຂອງຕົວເອງບໍ່ເຫັນຫຍັງ ໂອ້ຍ ເປັນຫຍັງຈັ່ງປະແບບນີ້ ກໍອີ່ຕົນສົງສານແດ່ ອີ່ຕົນສົງສານຕົວເອງແດ່ ກໍຄອບຄົວກໍທຸກຍາກ ຄອບຄົວລູກເມຍກໍ ໂດຍ ເຮົາຢາກລ້ຽງ ຢາກເກືອ ຢາກເບິ່ງ ຢາກແຍງ ກໍລູກເມຍກໍຄືຈັ່ງປະແນວນີ້ ໄປບາງເທື່ອເຮົາໄປເຮືອນເຂົາ ກິນເຂົ້າຈ້ຳແຈ່ວກໍມີເມຍ ໂດຍ ກໍນ້ຳຕາຢາກອອກ ເປັນຫຍັງຈັ່ງວ່າປະຜົວເດ ຜູ້ເບິ່ງແຍງດູແລ ຫາກິນຫາຢູ່ໃຫ້ນັ້ນນະ ເນາະ ຄິດໄປແນວນັ້ນເດ້ ບໍ່ຕິແຫຼະຕົວ ພໍເຂົ້າໃຈຢູ່ ເຮັດໄດ້ຊັ້ນພີ່ນ້ອງ ແຕ່ວ່າເຮັດໄດ້ ກໍຢ່າ ເຫດມັນເກີດແລ້ວກໍ ເຂົາປະ ເນາະ ເພິ່ນປະເດ້ ບໍ່ແມ່ນວ່າທາງລາວກໍວ່າຢາກປະຢາກຮ້າງ ບໍ່ແມ່ນ ລາວກໍ ບໍ່ໄດ້ຢາກປະ ແພງລູກແພງເມຍ ຢາກຂະໜົມກ້ອນໜຶ່ງກໍຊື້ເງິນພໍຂະໜົມກ້ອນໜຶ່ງໄປຊື້ມາກໍໃຫ້ເມຍກິນ ຜົວບໍ່ໄດ້ກິນ ພໍ່ບໍ່ໄດ້ກິນ ເນາະ ປານນັ້ນເຂົາກໍຍັງຖິ້ມພໍ່ນັ້ນກໍ ອົດເອົາ ອົດເອົາໃຫ້ໄດ້ສູ້ໄປນີ້ແຫຼະເນາະ ນີ້ແຕ່ ຊິເຮັດຈັ່ງໃດໃນເມື່ອມັນເປັນໄປແລ້ວ ຄືບົດເພງນັ້ນແຫຼະ ອ້າຍມີເມຍແລ້ວ ນ້ອງກໍຮູ້ຢູ່ແກ່ໃຈ ອັນນັ້ນຄືກັນແຫຼະ ນ້ອງມີແຟນແລ້ວ ຜົວກໍຮູ້ຢູ່ແກ່ໃຈ ອ້າວ ໄປໆໆ ກໍຢ່າ ເນາະ ຜົວມີຜູ້ບ່າວໃໝ່ຢູ່ແລ້ວ ຊິວ່າແນວໃດ ໂອ້ຍ ພີ່ນ້ອງເອີຍ ຍອມ ເຫັນແນວໃດກໍ FC ທັງຫຼາຍສົງສານກໍ ໂອ້ຍ ສາທຸ ກໍຊ່ວຍກໍເຫຼືອພໍ່ຫັ້ນແຫຼະ ຢາກໄດ້ເຮືອນດຽວນີ້ ຢາກໄດ້ເຮືອນຢູ່ຊະນີ້ ມັນຢາກຮັກແຫຼະ ເອົາ ຖ້າ ຖາມກ່ອນ ຖ້າສົມມຸດວ່າມີ FC ຜູ້ໃຫຍ່ເພິ່ນຢາກຊ່ວຍເຫຼືອ ຢາກເຮັດເຮືອນເຮັດຊານໃຫ້ນີ້ ຊິໄປປຸກໃສດິນ? ມີ ມີ ນີ້ດິນແມ່ເຖົ້ານີ້ ຂໍດິນແມ່ເຖົ້ານີ້ລະ ຢູ່ດິນແມ່ເຖົ້າຮ້າງນີ້ ເພິ່ນໃຫ້ ອັນນັ້ນຢູ່ ສົມມຸດແມ່ເຖົ້າໃໝ່ນີ້ໄລ່ໜີແທ້ ເພິ່ນໃຫ້ຂຶ້ນໄປຕັ້ງຕູບຢູ່ຫັ້ນ ຕັ້ງຢູ່ຫັ້ນ ຕັ້ງຢູ່ຫັ້ນລະ ດິນເພິ່ນ ບໍ່ຢ້ານເພິ່ນໄລ່ອີກບໍ່? ບໍ່ໄລ່ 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 ບໍ່ໄລ່ລະ ແມ່ເຖົ້າເກົ່າໃນອະດີດ ແມ່ເຖົ້າຊື່ໆ ບໍ່ໄລ່ລະ ຢູ່ນຳລູກ ມາຢູ່ນຳລູກພີ້ລະວ່າ ລູກສາວເດ້ອັນນັ້ນ ຊ່ຳຢູ່ນຳລູກ ລູກສາວຢູ່ ຫາກບາງເທື່ອ ມີດິນນີ້ມີ ຄະແນນ FC ໃຫ້ນີ້ ມີ ບາງເທື່ອບັດນັ້ນ ນີ້ກໍ ຮ້າຍມານີ້ ບັດເພິ່ນຊິໄລ່ໜີ ບັດບໍ່ແຮງອີກແລ້ວ ບໍ່ໄລ່ ບໍ່ໄລ່ດອກ ຕ້ອງເວົ້າກັນຄັກແນ່ເດ້ເຮີ້ຍ ບໍ່ໄລ່ ດິນກໍດິນເພິ່ນ ໂຕນີ້ແຫຼະ ເດ້ເນາະ ນີ້ ຊິຈ່າຍ ຫາເງິນຈ່າຍເອົາໂຕນີ້ແຫຼະ ແລ້ວເພິ່ນຊິຂາຍໃຫ້ເຈົ້າຢູ່ບໍ່ຊະ? ຂາຍ ຂາຍ ເວົ້າແລ້ວ ຄຸຍແລ້ວ ເອີ ຄຸຍແລ້ວ ຢາກໄດ້ຫຼາຍລ້ານ ມັນບໍ່ໃຫ້ ກໍມັນຢາກໄດ້ 30 ລ້ານດຽວນີ້ ແຕ່ວ່າຊິຕໍ່ລົງ ບາງເທື່ອກໍຊິໄດ້ ຈັກແມັດຄູນຈັກແມັດ ນີ້ 10 ປາຍຄູນ 10 ປາຍແລ້ວນີ້ ບໍ່ຫຼາຍດອກ ຈຶ່ງໄດ້ 30 ລ້ານພຸ້ນ ເອີ ໂອ້ ມັນແພງໂພດ ແພງຫັ້ນແຫຼະ ຈັ່ງວ່າ ຕໍ່ລົງບາງເທື່ອໄດ້ຢູ່ 10 ປາຍລ້ານກໍຊິໄດ້ລະ ຂໍນຳເພິ່ນ ຄົນຂີ້ເຫຼົ້ານີ້ມັນເວົ້າແນວນັ້ນແຫຼະ ເອີ ໂອ້ຍ ເອົາເຫຼົ້າມາເກືອມັນ ແລ້ວກໍລົມກັນ ແລ້ວກໍແລ້ວເລີຍລະ ຈັບມັດມືຊົກເລີຍ ເອີ ເມົາຈັບເຊັນລາຍເຊັນເລີຍ ແລ້ວໄດ໋ ລາຍເຊັນ ແລ້ວໄດ໋ ວ່າເດີ ໃຫ້ນາຍບ້ານເຮັດບົດບັນທຶກ ເສຍຄ່າບົດບັນທຶກ ເອີ ໃຊ້ສູດນັ້ນໄດ້ບໍ່? ໂອ້ຍ ບົດບັນທຶກຢູ່ບ້ານນີ້ 50 ພັນບໍ່ໄດ້ເສຍ ກໍເຮັດບົດອັນໜຶ່ງນີ້ ໂດຍ ບົດອັນນີ້ນີ້ 50 ພັນໄດ໋ ກໍທຳມະດາທົ່ວໄປ ເຮົາບໍ່ໄດ້ສົນນະ ເຮົາບໍ່ໄດ້ເສຍອັນນີ້ ເຂົາເສຍເອງ ເຂົາປະເຮົາ ແລ້ວເຂົາເອົາມາໃຫ້ເຮົາອີກ ເຂົາເຮັດສອງສະບັບ ຂ້າງໃນນີ້ເຂົາສະບັບໜຶ່ງ ເອີ ເຮົາສະບັບໜຶ່ງ ເອີ ແມ່ຍິງສະບັບໜຶ່ງ ເຮົາສະບັບໜຶ່ງ ກໍນາຍບ້ານກໍສະບັບໜຶ່ງ ເປັນສາມພຸ້ນແຫຼະ ເປັນຂອງກາງນະ ໂຕນັ້ນເນາະ ຮຽບຮ້ອຍແລ້ວພີ່ນ້ອງ ເຮັດແນວໃດເນາະ ເປັນໄປແລ້ວ ຄັນສົມມຸດວ່າຄືນກັນນະ ຄັນພໍ່ເອົາກໍມີແຕ່ແຕ່ງໃໝ່ແຫຼະ ແບບເອົາຜູ້ໃໝ່ແຫຼະ ເຮັດໃໝ່ອີກ ແຈ້ງໃໝ່ອີກ ແນວນັ້ນໄດ໋ ເຂົາຊິຄືນຢູ່ບໍ່? ໄປປານນັ້ນ ສົມມຸດ ເອີ ສົມມຸດຊື່ໆເນາະ ສົມມຸດ ສົມມຸດນີ້ ສົມມຸດນີ້ຖືກແດ່ຜິດແດ່ໄດ໋ ເພາະວ່າສົມມຸດ ໂອ້ຍ ເອົາເນາະ ຫາຕົວຮັກສາໄວ້ ເອີ ຮັກສາ ໂດຍ ໄດ້ເຮັດໄດ້ ເກັບໄວ້ກ່ອນຊັ້ນ ໃຈນີ້ພໍ່ບໍ່ເຫັນຈະຈູດຈີກຖິ້ມພຸ້ນແລ້ວນະ ວຸ່ນວາຍຕາຍຊັ້ນນະ ໂອ້ຍ ພີ່ນ້ອງເອີຍເນາະ ອີ່ມແຮງແລ້ວ ອີ່ມມັນຄົນເຮັດໃສ່ ເນາະ ເຮັດໄດ້ ຫາໃໝ່ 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 ສູ້ໆນະ ໂດຍເນາະ ນັ້ນແຫຼະ ໂດຍ ເອົາ ເຮົາກໍຈົນ ແມ່ນນັ້ນຢູ່ເດ້ ເບິ່ງ ອັນນີ້ກ່ອນພີ່ນ້ອງເອີຍ ເບິ່ງຊິເອົາເງິນໃຫ້ທາງພໍ່ຕູ້ພໍໄດ້ ໂອ້ຍ ຊື້ຢາກຊື້ກິນກ່ອນເນາະ ກິນແຕ່ນຳລູກນຳຫຼານ ເຮັດໄດ້ ເຮັດໄດ້ ມັນເປັນໄປໄດ້ເດ້ ເບິ່ງແຍງ ຊື້ເກືອ ພິກ ແປ້ງນົວພີ່ນ້ອງເອີຍເນາະ ເຮົາກໍບໍ່ມີດອກ ແຕ່ເຮົາກໍຢາກໃຫ້ໂຕຍ ຢາກຊ່ອຍນີ້ແຫຼະ ກໍ ຢາກຊົດຢາກຊ່ອຍນີ້ແຫຼະ ແບບນັ້ນແຫຼະ ພໍໄດ້ຊື້ເກືອ ພິກ ແປ້ງນົວ ເຜັດແປ້ງນົວແຫຼະ. ບໍ່ແມ່ນແນວອື່ນກໍບໍ່ໄດ້ ອັນນັ້ນດອກ ລະວັງຫຍັງດອກ. ໂດຍ ລູກຫຼານເບິ່ງແນວນີ້ກໍພໍ່ກໍດີໃຈແຫຼະ. ໂດຍ ຖືວ່າເບິ່ງແຍງດູແລກັນນັ້ນ. ພີ່ນ້ອງເອີຍ 50 ພັນເດີໂຕເດີ. ເຈົ້າ ເຮົາກໍບໍ່ມີເດີ ເປັນເງິນ ເຈົ້າ ເຈົ້າ ເປັນເງິນເຮົານີ້ແຫຼະເດີ. ເງິນອັນນີ້ພໍຊິໃຊ້ມັນຄຸ້ມຄ່າ ໂດຍ ເນາະ ໃສ່ໝາກເຜັດແປ້ງນົວຕົວຈຳເປັນຫັ້ນແຫຼະ. ໂດຍ ແນວອື່ນຊິຫາເອົາ ຫາກິນຫາຢູ່ ນັ້ນແຫຼະ ໄວ້ໃຊ້ ຫາຈົກຫອຍຈົກປູ ໂດຍ ຫາຜັກຫາຫຍ້າມາກິນກໍພໍແລ້ວ ກໍແນວມີໝາກເຜັດແປ້ງນົວ. ແມ່ນ ຖ້າບໍ່ມີຕົວນີ້ກິນບໍ່ໄດ້ແລ້ວ ບໍ່ແຊບເນາະ. ແມ່ນຄວາມ ຂອບໃຈຫຼາຍໆ ໂດຍ ໂດຍ ຂອບໃຈຫຼາຍໆເນາະ ທາງເຮົາກໍໄດ້. ໄປ ເຮົາກັບກ່ອນບັດນີ້ເດີ. ເຈົ້າ ເຈົ້າ ເອົາ ຢ້ານຝົນຕົກອອກຍາກອີກເດ້ນີ້. ເຈົ້າ ບໍ່ແຮງແຫຼະ ຈັ່ງວ່ານີ້ແຫຼະ ມັນຄຶ້ມມາຢູ່ມື້ໜຶ່ງໄປອີກແລ້ວບໍ່ ຄືວ່າແດດຈ້າຢູ່ນີ້ ຢ້ານຢູ່ເດ້. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບຄຸນ ຂອບຄຸນຫຼາຍໆ ສະບາຍດີເດີ ມາຕູ້ມາ. ເຈົ້າ ເຈົ້າ ໂອເຄ ໄວ້ມື້ໜ້າເດີ ຊິມາຢ້ຽມເດີ. ມັນມາແວ່ມາຢາມກັນ. ໂດຍ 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 ຊິວ່າແນວໃດພີ່ນ້ອງເອີຍ ຢູ່ຜູ້ດຽວກໍ ຄັນຕອນມີເມຍກໍບໍ່ຢາກໃຫ້ມາຢາມດຸປານໃດດອກ. ມັນຍັງບໍ່ອຸກໃຈປານໃດ ມີລູກມີເມຍເດ້ ອັນນີ້ຢູ່ຜູ້ດຽວນີ້ອຸກໃຈເດ້ ກິນເຂົ້າກໍບໍ່ແຊບ. ໂດຍ ນີ້ແຫຼະ ສິ້ນນີ້ແຫຼະ ລາວເອົາໄວ້ໃຫ້ ໄວ້ຫຼູຕາງໜ້ານີ້ ເຫຼືອຢູ່ຜືນໜຶ່ງດອກ ເພິ່ນບໍ່ເອົາເມືອ. ໂອ້ຍ ພໍເອົາມາສົ່ງກໍສອງສາມຜືນແຫຼະ ສິ້ນຜືນໜຶ່ງ ສົ່ງຕົວໜຶ່ງນີ້. ບໍ່ແມ່ນແຕ່ສົ່ງພໍ່ນີ້ ເອົາສົ່ງເຈົ້າບໍ່? ບໍ່ ບໍ່ມີສົ່ງ ເມືອຍັງແຕ່ສິ້ນລາວນີ້ແຫຼະ. ບໍ່ ຈັກໜ້ອຍພໍ່ມາສົ່ງອີກນີ້ ບໍ່ຢາກເຫັນນະກໍມັນ. ໂອ້ຍເນາະ ເວີຍເດ້ພີ່ນ້ອງເອີຍ ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.